ກ່ອນເອີຍ ນົກແກງດອກໄມ້ກ່ອນເອີຍ. ສະບາຍດີທຸກຄົນ ກັບບັນຍາກາດຍາມສີເຊົ້າໆນະ. ມື້ນີ້ກັບບ່າວທອງສີກະຍັງນອນຢູ່ທີ່ບ້ານພີ່ນ້ອງເຜົ່າບະລູ ນັ້ນກໍຄືບ້ານນາ ເມືອງເຊໂປນທຸກຄົນ. ກະມື້ນີ້ກະຊິໄປອັບເດດວິຖີຊາວບ້ານຄືເກົ່າທຸກຄົນເດີ. ກະຍັງມີເວລາເຮົາໄປຫາກິນ ເຮົາໄປນອນປ່ານັ້ນທຸກຄົນນະ. ກະຍັງຄາເວໜຶ່ງມາກັບບ່າວທອງສີ ຍັງຄາສັກໄຮ່ພູທຸກຄົນເດີ. ຍັງເອົາແຮງເຮົາຢູ່ທຸກຄົນນະ ດຽວນີ້ນະ. ປະມານອີກສອງສາມມື້ນີ້ກະຈະໄດ້ສັກໄຮ່ພູຂອງບ່າວທອງສີເອງທຸກຄົນ. ກະມື້ນີ້ບ່າວທອງສີກະຊິພາທຸກຄົນຍ່າງເລາະອັບເດດວິຖີຊາວບ້ານຂອງພີ່ນ້ອງເຜົ່າບະລູນຳກັນທຸກຄົນນະ. ໄປເບິ່ງນຳກັນທຸກຄົນ. ເດ້ທຸກຄົນ ນ້ອງໆເພິ່ນໃນຊົນນະບົດນີ້ ນ້ອຍໆສ່ຳນີ້ນີ້ ປະມານອາຍຸປະມານ 8 ປີ 9 ປີ ສາມາດແບບວ່າຕຳເຂົ້ານະ ພາສາພີ່ນ້ອງເຜົ່າບະລູວ່າກໍໂດຍນະ ກໍໂດຍ ສາມາດຊ່ອຍພໍ່ແມ່ໄດ້ທຸກຄົນເອີຍ. ໜຶ້ງເຂົ້າ ໜຶ້ງນ້ຳ ຫາໜໍ່ໄມ້ນະ ເພາະວ່າເຂົາເຄີຍນະ ເຂົາເຄີຍມາແຕ່ຍັງນ້ອຍ ເພາະວ່າເຂົາເຄີຍເຮັດມາແຕ່ເກົ່າທຸກຄົນເອີຍ. ນີ້ນ້ອງໆເພິ່ນນີ້ມີແຕ່ໜ້າຮັກເນາະທຸກຄົນເອີຍ. ເດ້ ຢາສູບໝົດນະທຸກຄົນນະ ເພິ່ນຫ້ອຍເປັນນັ້ນນະ ອາໂກເອີຍ ຫາຍກວ່າຊີ້ນແຫ້ງທຸກຄົນເອີຍຫັ້ນນະ. ຫຼັງຈາກທີ່ເຮົາຫ້ອຍແລ້ວ ເຮົາກໍໄປຕາກແດດ ຕາກແດດຈົນມັນແຫ້ງຮຽບຮ້ອຍ ແລ້ວກໍເຮົາໄປອົບ ອົບແມ່ນອົບຫຍັງ ອົບໃສ່ກະເປົານະ ເພື່ອຢ້ານຮືນັ້ນຕິດໝອກ. ຖ້າວ່າມັນຕິດໝອກນີ້ ຊາວຫວຽດນາມເຮົາມັນຈະລາຄາລົງນະ ເລື່ອງຢາສູບຄືກັນທຸກຄົນເອີຍ. ມີແຕ່ຢາສູບພີ່ນ້ອງເອີຍ ນີ້ ຢາສູບພີ່ນ້ອງເຜົ່າບະລູເຮົາ. ບອກເລີຍວ່າຍັງຫຼາກຫຼາຍເດີ ເຂດບ້ານທອງສີຢູ່ທຸກຄົນເອີຍ. ນີ້ ພາສາຊົນເຜົ່າບະລູເຮົາເອີ້ນວ່າ ຫືດຊັບ ຫືດຊັບ ນີ້ທຸກຄົນ ນີ້ຫຼາກຫຼາຍ ບອກເລີຍວ່າເຍອະແຍະນະ. ນີ້ ຫືດຊັບນະ ບໍ່ແມ່ນຫືດກະບັງນະ ຫືດນີ້ແປວ່າຢາສູບເດີທຸກຄົນເດີ. ບາງທີບ່າວທອງສີອາດຈະເວົ້າເປັນພາສາບະລູຫຼາຍອັນກໍມີນະ ຫືດນີ້ແປວ່າຢາສູບ. ເອີຍກົກໃນເຮືອນນະ ມີແຕ່ສາມຄົນໃນເຮືອນນະ. ອັນນີ້ນ້ອງແພ້ວເພິ່ນຮຽນອະນຸບານທຸກຄົນເອີຍ ກຳລັງອະນຸບານ 1 ນະ ອາຍຸ 7 ປີ ປະມານນີ້ 7 ປີທຸກຄົນເອີຍນະ. ເປັນຄົນຊົນເຜົ່າບະລູນະ ວ່າຊັ້ນກໍແມ່ນ. ເຂົາຮູ້ຈັກຄວາມທຸກຄົນເອີຍ ເລື່ອງເຮັດວຽກນີ້ ຍອມຮັບວ່າເຂດຊົນນະບົດເຮົານີ້ ເຂົາເປັນນະທຸກຄົນເອີຍ. ນີ້ທຸກຄົນນີ້ ຫຼັງຈາກທີ່ມາໂຮງຮຽນແລ້ວກໍຕຳເຂົ້າຊ່ອຍພໍ່ແມ່ນີ້ນະທຸກຄົນເອີຍ. ອັນນີ້ກໍຮຽນຢູ່ອະນຸບານນະ. ອັນນີ້ນະ ຢູ່ໃນພູດອຍເຮົານີ້ ເຂົາເປັນໝົດເລີຍທຸກຄົນເອີຍນະ. ນີ້ນະ ປະມານຢູ່ 7 ປີນະທຸກຄົນເອີຍ ປະມານ 7 ປີນະ. ນ້ອງໆມັນນະ ເປັນຕາແພງເນາະ ໃຫ້ເນາະ. ເດ້ ນະ ຕຳເຂົ້າພໍ່ແມ່ໄປເສຍຫຍ້າໃຫ້ ເຫັນໄດ໋. ເພາະວ່າເຂົາເຄີຍ ເດັກນ້ອຍແຖວນີ້ເຂົາເຄີຍແລ້ວນະ ເຂົາມາແຕ່ໂຮງຮຽນແລ້ວເຂົາ ເຖົ້າເອີຍ ໄມ້ຕະເທົ່າລະປຶກອະ? ອັງເຊຍ. ອໍ ອັນຕານັງ. ຕານັງອັງເຊຍ. ອໍ ຕານັງອັງເຊຍ ຖືວ່າເຮັດປີ້ງ ເຮັດໄມ້ປີ້ງປາເນາະ. ຊື້ປາ. ອໍ ອໍ ແມ່ເຖົ້າເພິ່ນເຮັດໄມ້ ອັນໄມ້ປີ້ງນະທຸກຄົນເອີຍ ໄມ້ປີ້ງ ປີ້ງປາເນາະ. ອັນ ແລ້ວລະບໍ່ ສັງໄຮແມ່ເຖົ້າ ຈັດສະຫຼາຍແຍະໜຶ່ງບໍ່? ແລ້ວແລ້ວ. ອໍ ຕະ ເສຍຫຍ້າ. ໂອ້ ເສຍຫຍ້າດຽວນີ້ເນາະ. ແມ່ເຖົ້າເພິ່ນວ່າ ຫຼັງຈາກທີ່ສັກໄຮ່ແລ້ວກະ ຫຼັງຈາກທີ່ຄາວອອກແລ້ວ ເຮົາຈະເສຍຫຍ້າຕໍ່ໄປນະ. ອໍ ປີນີ້ເຮົາບໍ່ໄດ້ເຮັດໜຶ່ງລູກເອີຍ. ບໍ່ໄດ້ເຮັດໄຮ່ບໍ່ປີນີ້? ເອົາ ເຮັດເພື່ອຊະ? ເຮັດອຸ້ມ ລໍຫຼານ. ເອົາຫຼານ. ອໍ ເອົາຫຼານ ເຮີຫຼານເຮັດເນາະ. ເຖົ້າຕັ້ງແຕ່ຂາຍເປັນອາຍນະ. ໂອ້ ແມ່ເຖົ້າເພິ່ນເຖົ້າແລ້ວເພິ່ນວ່ານະ ເພິ່ນກະເຮັດໄຮ່ບໍ່ໄດ້ແລ້ວທຸກຄົນເອີຍ. ມີແຕ່ເພິ່ນເອົາຫຼານໃຫ້ນະ ເອົາຫຼານ ແລ້ວກະມີແຕ່ຫຼານເຮັດນະເພິ່ນເອີຍ. ເອົາຫຼານຢູ່ເຮືອນຢູ່ຊານນະນະ ມີແຕ່ໜຶ້ງເຂົ້າໜຶ້ງນ້ຳຢູ່ໃນເຮືອນທຸກຄົນເອີຍ. ມີແຕ່ໄຂ້ຕະຫຼອດເລີຍປີນີ້. ໂອ້ ເປັນໄຂ້ບໍ່? ໂອ້ ເປັນໄອ. ເປັນໄຂ້ເປັນໄອເນາະ. ເຂົ້າໂຮງໝໍ. ແມ່ເຖົ້າມີລູກຢູ່ບໍ່ແມ່ເຖົ້າ? ບຶ້ນແຕ່ກ່ອນໄໝ? ໄດ້ແລ້ວລູກ. ກ່ອນແມ່ລູກ ຊິນະ ຊິນະ. ສອງຄົນ. ສອງເນາະ ເອີ້ນໄປໄລ່ຊະເນາະນາຍ. ຫວງໂມງມຸ້ຍ. ອໍ ຫວງໂມງ ໜ້າຫວງໂມງອະ ລະມືອະ. ແມ່ເຊງ. ແມ່ເຊງນະບໍ່? ອໍ ອັນມານະ ແຕ່ເພິ່ນໃຫ້ນະ ກ່ອນເອົານະ. ກ່ອນໃຫ້ລະ ກ່ອນເມື່ອເຕະ ແມ່ເຍີ ແມ່ເຍີ ກ່ອນເມື່ອເນາະ. ກ່ອນຄື ເມືອງແຊມເຍເລີຍ. ອາລາມຄືເທີບ. ອໍ ສະເມງຕະບຶນ ມີສະເມງເນາະ. ຕະບຶນ. ອໍ ເມື່ອນີ້ຊູເອົາເປີມຽງ ຊູເອົາເປີແຊມຫ້ຳ. ຊູປັນກະມາຍອະ. ອັນ ແຕ່ເພິ່ນໃຫ້ກະມາຍໜຶ່ງ ກະມາຍ ກະມາຍຄືນະ. ອໍ ແຕ່ແຊມຫັ້ນເນາະ. ເອົາແຕ່ມຽງ ຊູເປີມຽງ. ເບິ່ງກ່ອນຊິມຽງອະ. ອໍ ເບິ່ງແມ່ເຈມັນ. ອັນ ແມ່ເຖົ້າ ອັນ ແຕ່ເກົ່າວ່າອີດກະຢາກຕະແຫຼະວະ ອີດເອົາຜົວຕະແຫຼະ ຢູ່ໃສເຈົ້ານະ? ແຕ່ເກົ່າຊິເອົາແມ່ ອີດ ຊ່ອຍເຍີນະ. ອີດຊ່ອຍເຍີເນາະ. ໂອ້ ປະຊ່ອຍເຍີ ປະຊ່ອຍເຍີ ປະເອົາເມືອ ເອົາເມືອໃໝ່ ເອົາໃໝ່ໆເນາະ. ບັດນີ້ລະແມ່ເຖົ້າລະ ເມືອຫຼັງ ເມືອຫຼັງເນາະ. ແລ້ວແມ່ເຖົ້າອີດນາວອີດຈັ່ງໃດ ຕະບຶນເນາະ ເນາະ. ອີດຕະໄມໄອ້ ອີດຕະໄມອີ ເອົາຊ່ອຍເກຍ ຊ່ອຍເກຍຢູ່ວີແຫຼະ ວີກະດອນະບໍ່? ບາລູ ບາຊະບລູ ໂອ້ ພໍ່ຈະແດງເນາະ. ລູກເຮົາພໍ່ຈະແດງ. ອໍ ເອົາເລື່ອງລູກເຮົາແນ່ ພໍ່ຈະແດງແນ່ ກູແນ່ ເກະແນ່ ເອະແນ່ ອິວແນ່. ອໍ ສີ່ຄົນ. ບໍ່ ອັນສະຫຼຸບ ເລື່ອງແຕ່ບາງໃນ. ໂອ້ ອັນແມ່ເຖົ້ານີ້ສະແດງວ່າສະຫຼຸບນີ້ ຈັກຊິລຳກະຢາກແມ່ເຖົ້າເອີຍ ບຶ້ນນຳໄປໂພນນະ ໂພນເນາະ ໂພນ. ໂອ້ ແມ່ເຖົ້າເພິ່ນວ່າ ອໍ ຂອງຊ່ວຍເຍີເຊີງ. ອໍ ອາລະ ຊ່ວຍຄືເຈເຈີ ເຮົາກ່ອນແລະເຈມກໍຫ້ຳ. ຢູ່ເມືອງຫັ້ນນະ. ແມ່ເຖົ້າເພິ່ນວ່າເອົາຜົວຕຳບິດນະ ເພິ່ນຢູ່ນຳກັນ 5 ປີ ເອົາຜົວຜູ້ທີສອງມາກໍ 2 ປີ 3 ປີ ຜູ້ທີສາມນະ ແລ້ວກໍເພິ່ນປະຜົວມາຄູ່ມື້ນີ້ເລີຍທຸກຄົນ ກະຢູ່ເຖິງປັດຈຸບັນນີ້ນະ ເພິ່ນເອົາຜົວມາຢູ່ສີ່ຜົວນະທຸກຄົນເອີຍ. ຈົນດຽວນີ້ຢູ່ນຳຫຼານເນາະແມ່ເຖົ້າເນາະ. ໂອ້ ຢູ່ນຳຫຼານນະ ເພາະວ່າລູກກະເອົາຜົວແລ້ວກະໄປຢູ່ເຮືອນຕ່າງຫາກ ໄປຢູ່ເຮືອນຜົວໝົດທຸກຄົນ. ລູກສາວລະສອງຄົນບໍ່ມີຜູ້ຊາຍນະ ມີແຕ່ແມງແຊມ ແມງແຊມຄວາມໝາຍພາສາລາວວ່າຜູ້ຍິງນະທຸກຄົນ. ເບິ່ງເທຂີ້ຫ້ຳກ່ອນ. ແມ່ນໆ ໃນກ່ອນເມືອແຄນຈະເອົາດົງດຽວ. ໜ້າກະເຈມຕໍ່. ແມ່ນໆໆ ເພິ່ນບໍ່ມີລູກຜູ້ຊາຍ ກ່ອນດຽວ ດຽວເຮົາແລະເຈມແມັດເຂົາໂຕຕຸງ ເຂົາຈະມັນໄຣອັນເອົາ ໜ້າກະເຈມຕໍ່. ເອົາ ບ່າວທອງສີກະຊິຍ່າງເລາະພາທຸກຄົນເບິ່ງອັນວິຖີຊາວບ້ານນະທຸກຄົນນະ. ກະສ່ວນຫຼາຍງານເຈັບໄຂ້ໄດ້ໜາວນີ້ ພີ່ນ້ອງຊາວພາບາລູນີ້ ສ່ວນຫຼາຍເຂົາຈະເຍົາກ່ອນນະທຸກຄົນນະ. ເຮົາໄປເບິ່ງວ່າເຂົາເຍົານະ ເຂົາຈະແຕກຕ່າງຈາກຜູ້ໄທຫຼືລາວເຮົາ ເຂົາຈະໄດ້ເຍົາກ່ອນນະ. ເຮົານີ້ ເຮົາຈະໄດ້ໄປໂຮງໝໍນະ ແຕ່ວ່າເຂົານີ້ເຂົາບໍ່ໄດ້ໄປໂຮງໝໍທຸກຄົນເອີຍ ເຂົາຈະເຍົາກ່ອນ ເຍົາແລ້ວຮີດຄອງແນວອື່ນແຫຼະ ເຂົາຈຶ່ງໄປໂຮງໝໍ ພາລູກໄປໂຮງໝໍນະທຸກຄົນນະ. ເຮົາໄປເບິ່ງນຳກັນທຸກຄົນເດີທຸກຄົນ ເບິ່ງນຳກັນວ່າເຂົາເຈົ້າອັນໃສ່ມັດກະຍັງນີ້ ຖ້າວ່າມັດກະຍັງ ກະຍັງລູດນີ້ ເຂົາຈະປັບໃໝອັນຜູ້ເສື້ອແດງກັບຜູ້ເສື້ອດຳນີ້ນະ ເປັນຜູ້ໃສ່ນະ ເພາະວ່າມັດບໍ່ຖືກ ເຈາະບໍ່ຖືກເດ້. ຖ້າວ່າໝໍເພິ່ນຈະປັບໃໝນະ ຖ້າວ່າກະຍັງນັ້ນລູດອອກມາແລ້ວແມ່ນເຂົາປັບໃໝເຫຼົ້າ ເຫຼົ້າສອງຈອກ ແລ້ວກະເຢັນໃສ່ຖ້ວຍພ້ອມທຸກຄົນ. ໄປກາງໄປລ້າງຊ່າງຊິໃຫ້ໄດ້. ຈັກແລ້ວ ເທົ່ານີ້ໃຫ້ດາມໄປກາງ ເທົ່ານີ້ໃຫ້ໄດ້. ອັນນີ້ຄືໝໍເພິ່ນຊ່ອຍເຮືອນຄົນໃນບ້ານກິນນະ ຜູ້ໃດທີ່ຈັບຖ້ວຍໂຕນີ້ໄດ້ກິນເດີທຸກຄົນເດີ. ເດ້ ເພິ່ນເລືອກເອົາເຄື່ອງໃນໝູນະ ອັນນີ້ຄືຮີດຂອງເຂົາເຈົ້າທຸກຄົນເດີ. ເດ້ ຕັບ ຕັບໜ້ອຍໜຶ່ງ ຊີ້ນສັນ ແລ້ວກະຊີ້ນສັນ ເອົາເຕັມຖ້ວຍນ້ອຍນີ້ແຫຼະ. ອັນນັ້ນແມ່ນຄືອາຈານວ່າ ໂດຍ ນຳນີ້ເຕແລລະຕາເປີໂຍຈຸ ກວນຕາມັງລືມຈອກໃນໃນຮ່າງ ລະປະເດລະນະນຳແທນທີ່ງວດງວດວ່າຈາກເລີຍ. ປູດບັດອັດທອງຈະໃຫ້ຍາດຍາດໄປເອົາໂຕໄປໂອ້ ເຕວ່າທີ່ຊະລອຍຊິຕົວກຣີແຍງຊິຕົວກແກງກຣອງ ດູດວງໄຫ້ກ່ອນເລີຍ. ໂອ້ ອັນໂຕ ອັນຕະມາກຕົວນີ້ກະ ໂອ້ ອັນຕະມາກແກແຕ່ເອົາຕົວນີ້ລະ ໃຫ້ແນ່ ຕຸກນົກແຈງດົງໄຫ້ກ່ອນເອີຍ ຈູຕຸກນົກແຈງດົງໄຫ້ກ່ອນເອີຍ ນົກແຈງດົງໄຫ້ກ່ອນເອີຍ ຕຸກນົກແຈງດົງໄຫ້ກ່ອນເອີຍ ແຈງນ້ອງດົງໄຫ້ກ່ອນເອີຍ ຕຸກແຈງນ້ອງດົງໄຫ້ກ່ອນເອີຍ ແຈງນ້ອງດົງໄຫ້ກ່ອນເອີຍ ຕຸກແຈງນ້ອງດົງໄຫ້ກ່ອນເອີຍ ຢາປູເຢັດດົງໄຫ້ກ່ອນເອີຍ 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 ເປັດປູຕຽງດົງໄຫ້ກ່ອນເອີຍ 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 ຕັ້ງດົງທີ່ເກົ່າເລີຍກວ່າໂລ ປາຍຕັ້ງດົງທີ່ເກົ່າເລີຍກວ່າໂລ ຫວານ ຕັ້ງດົງທີ່ເກົ່າເລີຍ ປາຍຕັ້ງດົງທີ່ເກົ່າເລີຍກວ່າໂລ ຢ່າງນ້ອຍຄືກາປາກແມນ ກະຄື ເອົາງວຍຕໍ່ ກະຄື ເອົາງວຍຕໍ່ ກະຄື ເອົາງວຍຕໍ່ ໄລ່ລະກຳເຕັມ ບໍ່ ພໍ່ເຖົ້າ ເຈົ້າຢາວນີ້ ຢາວແຕ່ລະເທື່ອແບບມີບໍ່ເງິນເຂົ້າເຮືອນນະ ແບບປະນະ ບືນບໍ່? ອໍ ບາງທີມີ ມີເນາະ ບາງທີມີ ບາງທີບໍ່ມີ. ໂອ້ ອີງຕາມນະ ໂອ້ ອີງຕາມຮີດນະ. ໂອ້ ອີງຕາມເນາະ. ອີງຕາມຮີດ ຄັນບາງທີຮີດກໍ ຮີດເຮົານະ ບາງທີມີ ບາງທີກໍ 100,000 150,000 250,000 ກໍໄດ້. ໂອ້ ອັນເຄີຍໄດ້ບໍ່ ແບບວ່າໄປຢາວແຕ່ລະເທື່ອໄດ້ໃບລ້ານມີບໍ່? ບໍ່ ບໍ່ເຄີຍມີເປັນລ້ານເນາະ. ບໍ່ມີ. ອໍ ອັນ 500,000 ນີ້ໄດ້ບໍ່? ໄດ້ ໄດ້ 500,000 ເນາະ. ໂອ້ ເຂົາເຈົ້າໄປບຸນບ້ານອັນນັ້ນ ໂດຍຕະລຸງ. ໂອ້ ເນາະ ໄດ້ 500,000 ເນາະ. ມັນເຮີນະ ຂາຍເຮົາກໍ 500,000 ມັນເຮີເອງລະມັນ 2 ລ້ານນະ ມັນເຮີເດ້. ໂອ້ ມັນເຮີ. ອັນນັ້ນ ອັນພໍ່ເຖົ້າ ອັນເຄີຍໄປຢາວບໍ່ ແຖວຫວຽດນາມ ໄປຢູ່ບໍ່? ໄປເລີຍ. ໄປເນາະ. ໄປ. ໂອ້ ສາມເທື່ອແລ້ວ. ບໍ່ໄດ້ ພໍ່ເຖົ້າເພິ່ນໄປຮອດຫວຽດນາມ ໂອ້ ໄດ້ ໄປບອກໝໍນ້ອຍ ຊິມາຕັ້ງຈຸ້ມນຳເອີຍ ເຈົ້າໄປຊ່າງແລ້ວ ຈຸ້ມໝໍນ້ອຍດູແຈ້ງ ລະແກງ ອາຍາຂຶ້ນເມືອງຟ້າ ລະກະອາຍາຂຶ້ນເມືອງບົນ. ເພື່ອນເປັນເພື່ອນກໍໄດ້ເຊັ່ນກັນຄ່ະ. ວັນນີ້ຕິດຕາມກັນນ ເດີ ທຸກຄົນ ໂຕນີ້ນີ້ ໝໍເພິ່ນຈະເອົາໄປຕັ້ງຢູ່ບ່ອນຖ້ວຍເຂົ້ານະ ເພິ່ນຊິເອີ້ນວັນ ຫຼືວ່າເອີ້ນຕໍ່ອາຍຸມາ ຖ້າວ່າມີດໂຕນີ້ຢືນໄດ້ລະ ຢືນໄດ້ ຄວາມໝາຍມັນຕັ້ງຊື່ໄດ້ລະ ແມ່ນຄວາມໝາຍວ່າວັນເພິ່ນມານະ ຖ້າວ່າຕັ້ງບໍ່ໄດ້ລະ ຄວາມໝາຍວ່າຍັງບໍ່ມາເດີທຸກຄົນເດີ ເຮົາເບິ່ງນຳກັນນະ. ອັນເຢີສັ່ງໃຫ້ບໍ່ໂຕເນີ້ຍ? ອໍ ອັນນີ້ຄືເຮົາເຢີສັກໄຮ່ພູນະທຸກຄົນນະ ກຽມສັກໄຮ່ພູ ເນື່ອງຈາກວ່າຝົນຕົກແລ້ວທຸກຄົນນະ ກຽມສັກໄຮ່ພູ ເພາະວ່າເຂົ້າລີບນີ້ເຮົາຈະພັດເອົາເຂົ້າລີບອອກກ່ອນລະ ເອົາແຕ່ເຂົ້າໝ້ານະ ເຮົາຈະສັກໄຮ່ພູທຸກຄົນນະ. ເອົາ ເຮົາມາເບິ່ງນຳກັນວ່າ ພີ່ນ້ອງເຮົາກະກຽມແນວຢູ່ແນວກິນນະ ເອາະໄຮ່ເອາະສວນທຸກຄົນເອີຍ. ຊ່ວງນີ້ກະເປັນຊ່ວງທີ່ຊາວບ້ານເຮົາເລີ່ມສັກໄຮ່ພູບາດນີ້ທຸກຄົນເອີຍນະ ໄຮ່ພູແລ້ວບາດນີ້. ໂອ້ ບໍ່ເປັນກິນທຸກຄົນນີ້ນະ. ໂອ້ ເພິ່ນຕົ້ມຫອຍທຸກຄົນເອີຍນະ ຕົ້ມຫອຍນະ. ຫອຍເຊີຣີນະທຸກຄົນ ຫອຍເຊີຣີ ຄືວ່າຫອຍມັນຢູ່ນ້ອຍທຸກຄົນ ໂຕນີ້ມັນເກີດກະເນື່ອງມາຈາກທຳມະຊາດ ແຕ່ສ່ວນຫຼາຍກະຊາວບ້ານເຂົາໄປເອົາຕະຫຼອດນະ ມັນເລີຍນ້ອຍ. ເອົາ ພີ່ນ້ອງເຮົາເຮັດກິນ ເຂົາເຈົ້າຊິໄປສັກໄຮ່ທຸກຄົນ.